ບາຍດີທຸກຄົນ. ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ ພ້ອມກັບສາວຍິງລີ. ມື້ນີ້ຊິພາກັນເຂົ້າຕະຫຼາດໄປຫາຊື້ອັນເຂົ້າປຽກ ແລ້ວກະເຝີບໍ ສາວຍິງເຈົ້າວ່າ ພາກັນຄຶດຢາກກິນຕົ້ມເຂົ້າປຽກຕົ້ມເຝີເນາະ. ຢູ່ບ້ານເຮົາກໍບໍ່ມີຮ້ານຄ້າແລ້ວທຸກຄົນ ເຂົາຢ່າຂາຍແລ້ວ ຄັນຂາຍກໍມັນແພງຫັ້ນເດ້ ແລະ ເຂົາເຈົ້າກໍຢ່າຖ້ວຍລະ 30 ພັນ ຫາ 35 ພັນກີບນະພີ່ນ້ອງ ຕົກຢູ່ຖ້ວຍລະ 50 ປາຍບາດ ຫຼື 60 ບາດນີ້ແຫຼະເນາະ. ວ່າກຳລັງອັນມາຮອດອັນສາມແຍກຊີ້ເນາະ. ສຳລັບສາວຍິງເພິ່ນເອີ້ນນະ ຖ້ວຍລະ 60 ບາດນະວ່າແພງເດ້ທຸກຄົນ ເນາະ ເພາະວ່າຢູ່ລາວເຮົາເນາະ ຫາເງິນກໍຄ່ອນຂ້າງຍາກແດ່ ກໍສຳລັບພວກສາວຍິງນີ້ວ່າແພງເດ້ທຸກຄົນ. ແມ່ນ ໄປທຸກຄົນ ໄປ ກຳລັງມາຮອດສາມແຍກ ມີຄືປ້າຍທາງແວ່ເຂົ້າບ້ານເນາະ ມີສາມໝູ່ບ້ານ ບ້ານນາຈານ ບ້ານນາໂດ ແລ້ວກໍບ້ານນາໄຮປັງເນາະ. ທາງນີ້ນະຊິເປັນອີ່ຫຍັງ ປ້າຍຫຍັງວະ ແຂວງສະຫວັນນະເຂດ ເມືອງສອງຄອນ ບ້ານນາຈານ. ອັນນີ້ຊິເປັນປ້າຍແວ່ເຂົ້າທາງບ້ານສະເອີນ ຫຼື ບ້ານສະເອີນເນາະ. ຕອນນີ້ກໍມາຮອດປາກຊ່ອງແລ້ວພີ່ນ້ອງ ມາຮອດຕະຫຼາດແລ້ວ ມາຮອດແລ້ວ ໃຫ້ພີ່ນາງມາສົ່ງອີກ ຈອດລົດໄວ້ຢູ່ເຮືອນລາວ. ອັນຄືພີ່ນາງເຮົາເດີ ເມຍອ້າຍເຮົາ ເມຍອ້າຍກົກ. ພາກັນມາເລາະຕະຫຼາດພີ່ນ້ອງ ເຄື່ອງແກງໜໍ່ໄມ້ເນາະ ເຫັດຫູໜູ ພາກັນ ຮະ ຊື້ເຂົ້າປຽກບໍ່? ເອົາຖົງແບບໃດ? ອັນນີ້ເດ້. ເຂົ້າປຽກກັບເຝີເນາະ. ຍັງໂລ ຢ່າງອື່ນໄດ້ບໍ່? ໜໍ່ເດ້. ໜໍ່ບໍ່? ກະແສນໃສ່ນ້ຳຊຸບ ໃສ່ນ້ຳເຝີນະ. ລວມທັງເບິດນີ້ເປັນເທົ່າໃດເກາະ? 55 ພັນ 55 ພັນກີບ. ເອົ້າ ກໍຊິຂຶ້ນຮອດແຮງຜູ້ບ່າວນ້ອຍນະ ຜູ້ສາວກໍຖາມ. ເປັນຂອງທະເລເນາະ ໝຶກ ແລ້ວກະກຸ້ງ. ຊິພາກັນມາຊື້ກະດູກໝູເພິ່ນພີ່ນ້ອງ. ເລືອກເອົາເອງບໍ? ເລືອກເອົາເອງ. ແມ່ຈະໄປໃສແມ່? ມີປາທູນຳ ມີຂອງຫຼາຍຢ່າງ. ແຕ່ຈະເອົາອັນເຄິ່ງໂລບໍ? ບໍ່ຮູ້. ເທົ່າໃດ? ຈັກພັນ? ຊິເປັນປາດຸກເນາະ ປາດຸກພັນ ປາດຸກພັນໄຊນ້ອຍເນາະ ອັນນັ້ນໄຊໃຫຍ່. ອັນນີ້ກໍຊິເປັນປາກະຊັງ ປາກະຊັງ. ສາວຫາກັນເຫັນໜ້າເຮີ້ຍ ລາວເຮັດອີ່ຫຍັງ? ດົນໆເຂົ້າມາອັນຕະຫຼາດເທື່ອໜຶ່ງພີ່ນ້ອງ ມາເລາະຊື້ ກຳລັງເລາະ ມາຊື້ຜັກ ຊື້ອັນ ຊື້ໝູ ຊື້ເຄື່ອງປຸງເພິ່ນແລ້ວ ແລ້ວມາຊື້ຜັກບັດນີ້ພີ່ນ້ອງ. ນີ້ ເພິ່ນຈະເອົາຜັກຫຍັງ? ມີຜັກຕັງສາຍ ບໍ່ເຫັນ. ໂອ້ ບັກໃຫຍ່ໜຶ່ງບໍ່ເຫັນ. ຊື້ຜັກຕັງສາຍມັດເທົ່າໃດ? ຜັກເພິ່ນກໍຫຼາຍໆ ພີ່ນ້ອງ. ຜັກຫຍັງອັນນີ້ນະ ຜັກກາດບໍ? ຜັກຕັງໂອ. ເອົາຜັກບົ້ງມັດໜຶ່ງ. ມັດໜຶ່ງເນາະ. ເອົາຜັກບົ້ງກັບຜັກອັນຕັງສາຍພີ່ນ້ອງ. ພາສາໄທເອີ້ນຜັກຕັງໂອເນາະ. ສາວເອິນເພິ່ນມາຊື້ຜຸຍ ເພິ່ນບໍ່ງາມ ເພິ່ນເລີຍຊື້ຜຸຍໄປເສີມພີ່ນ້ອງ. ເພິ່ນຢາກສູງ ເພິ່ນເລີຍຊື້ຜຸຍໄປເສີມເພິ່ນ. ເອີ ບຳລຸງ. ວມທາງແລ້ວພີ່ນ້ອງ. ໄປ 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 ໄປເລີຍ ໄປເລີຍ ໄປເລີຍ. ນີ້ ສະອຶດເປັນຜູ້ອັນຂັບ. ໂອ້ ນີ້ ກວມໄດ້ແລ້ວ. ໂອ້ ມີແຮງເລີຍທຸກຄົນ ກວມໄດ້ແລ້ວ ເຂົ້າບ້ານເຮົາແລ້ວບັດນີ້. ຖົ່ວງອກ ຖົ່ວງອກ ແລ້ວກໍຜັກສາຍ ແລ້ວກໍຜັກບົ້ງ. ມາຮອດເຮືອນແລ້ວທຸກຄົນ. ນີ້ຄືເຄື່ອງທີ່ສາວເອິນກັບສາວຍິງເຂົ້າໄປຊື້ຫວ່າງກີ້ນີ້ເນາະ ຢູ່ຕະຫຼາດ. ໄປກະລົດຫຼາຍພີ່ນ້ອງ ລົດໃຫຍ່ຫຼາຍ ແລ້ວກະຂີ້ຝຸ່ນ ຂີ້ຝຸ່ນເຕັມຫູເຕັມຕາ. ສາວຍິງເພິ່ນຊື້ມີຖົ່ວງອກເນາະ ຜັກ ແລ້ວກະມີຜັກບົ້ງ ຜັກຕັງສາຍພີ່ນ້ອງ ແລ້ວກະມີຫອມຈຽວ ອັນນີ້ເປັນຫອມຈຽວ ລູກຊີ້ນນຳ ກະດູກໝູ. ມາຮອດແລ້ວກະພາກັນດັງໄຟ ແລ້ວກະຄ້າງໝໍ້ປະໄວ້ພີ່ນ້ອງ ຄ້າງໝໍ້ປະໄວ້ ແລ້ວກະຈັ່ງຊິໄປຫາຕຽມເຄື່ອງໄວ້ ສັບກະດູກໝູໄວ້ພີ່ນ້ອງ. ຕອນນີ້ສາວຍິງເພິ່ນຊອຍພີ່ນ້ອງ ຊອຍອັນຊີ້ນໝູ ມັນຕິດກະດູກຫັ້ນແຫຼະພີ່ນ້ອງ ຊອຍອອກ. ເພິ່ນເອີ້ນວ່າກະດູກຄົກເຫຼັກພີ່ນ້ອງ ມັນກະດູກຄົກເຫຼັກ ແລ້ວມັນຊິຕິດອັນຊີ້ນ. ສາວຍິງໄປຊື້ຢູ່ຮ້ານນັ້ນ ທີ່ສາວຍິງເຄີຍໄປຂາຍເຄື່ອງນຳລາວ. ພາກັນຄຶດຢາກ ແລ້ວກະພາກັນອອກເງິນກັນໄປຊື້ພີ່ນ້ອງ. ຢາກມາຫຼາຍມື້ແລ້ວເນາະ. ແມ່ນ. ຕອນນີ້ສາວຍິງເພິ່ນກະຖອກໝູລົງແລ້ວທຸກຄົນ. ໃສ່ເບິດເລີຍພີ່ນ້ອງ ເພື່ອຄວາມນົວພີ່ນ້ອງ ເນັ້ນຄວາມນົວ. ຖ້າຍິງກິນຫຍັງ ຖ້າຍິງຊິເນັ້ນຄວາມນົວເດີພີ່ນ້ອງ. ຕຸນໄວ້ບັດນີ້ພີ່ນ້ອງ. ໝໍ້ບັກໃຫຍ່ ທຸກຄົນ ຫອມຫວຍໆເລີຍ. ພົດລວຍໆແລ້ວພີ່ນ້ອງ. ຖ້າຍິງກໍຊິໄດ້ເອົາລູກຊີ້ນລົງບັດນີ້. ຫຼັງຈາກລູກຊີ້ນສຸກກະປົງໄວ້ ແລ້ວກໍຄ້າງບັດນີ້ ຄ້າງອັນນ້ຳລວກເຝີຕ່າງຫາກ. ອັນນີ້ຄືນ້ຳຊຸບຂອງເພິ່ນ. ຢາກເດ້ ຢາກເດ້ ຫອມໆ ພີ່ນ້ອງ. ຫອມໆ ຢາກແລ້ວພີ່ນ້ອງ ບໍ່ທັນແລ້ວຄັກປານໃດຊ້ຳ ເພາະວ່າເຮົາຄຶດຢາກຫັ້ນເດ້ເນາະພີ່ນ້ອງ. ແມ່ນ. ນີ້ພີ່ນ້ອງ ມາເບິ່ງໃກ້ໆ. ເຮົາໃສ່ຫອມ ຜັກອັນ ຜັກຕັງສາຍເນາະພີ່ນ້ອງ. ມື້ນີ້ກໍມາລວກຜັກພີ່ນ້ອງ. ຫຼັງຈາກທີ່ອັນຕົ້ມນ້ຳຊຸບໄວ້ແລ້ວເນາະ ມາລວກຜັກບາດນີ້ ລວກຜັກ ຕຽມຊິອັນກິນກັບອັນເສັ້ນເຝີ ຫຼືເສັ້ນເຂົ້າປຽກ ແລ້ວແຕ່ຜູ້ມັກເນາະພີ່ນ້ອງ. ຊື້ມາສອງແບບ ເຝີກັບເຂົ້າປຽກ ແຕ່ວ່າສຳລັບອັນສາວເອິນນະ ຊິກິນເສັ້ນເຂົ້າປຽກ ສາວຍິງເດ້? ເຂົ້າປຽກຄືກັນ ກິນເຂົ້າປຽກກ່ອນ ເພາະວ່າເຝີນະມັນເອົາໄວ້ດົນໄດ້ ເຖິງມັນຈະບໍ່ເບິດ ແຕ່ເຂົ້າປຽກມັນດົນບໍ່ໄດ້ ຄັນແກະແລ້ວກໍຄືກິນບໍ່ເບິດກໍຄືເສຍ. ແມ່ນ. ມັນອ່ອນແລ້ວເດ ຕົວນີ້ ອ່ອນແລ້ວບໍ່? ເພື່ອນ້ຳຊຸບເດ້ ແລ້ວເຮົາກໍທານ້ຳຊຸບ. ຊິລ້າງເຂົ້າປຽກເນາະພີ່ນ້ອງ ບັດນີ້. ລ້າງເອົາແປ້ງອອກພີ່ນ້ອງ ມັນຈັ່ງນຸ້ມ. ຄັນເຮົາບໍ່ລ້າງເອົາແປ້ງອອກແລ້ວ ມັນຊິ ໜຽວເນາະ ມັນໜຽວໆ. ລ້າງຈັກນ້ຳ? ມັນຖ້ວຍໄທຖ້ວຍລາວ. ສາວຍິງເພິ່ນຊິລວກເມືອໄວ້ໃຫ້ອັນ ລວກເສັ້ນໄວ້ໃຫ້ແມ່ສາວເອິນກ່ອນ. ເອົາເມືອໃຫ້ອີ່ແມ່ກ່ອນພີ່ນ້ອງ ຊິຖືໃສ່ຖ້ວຍເມືອໃຫ້ລາວກ່ອນ. ອັນນີ້ຊິເມືອໃຫ້ແມ່ສາວເອິນ ໃຫ້ສາວເອິນລາວເມືອໃຫ້ແມ່ລາວ. ຕັກນ້ຳຊຸບໃສ່ນຳບາດນີ້. ປາດໂທ້ ລູກຊີ້ນຢາກສຸກໂພດບໍ່ ສາວຍິງ? ຊິເອົາຜັກໃສ່ໃຫ້ລາວບັດນີ້ ຜັກກໍຢູ່ໝ່ອງໜຶ່ງ. ຊິເອົາເມືອໃຫ້ແມ່ກ່ອນ ກຳລັງຍ່າງເມືອ. ໄວແລ້ວເນາະ ເຮືອນໃກ້ໆກັນໜຶ່ງເຮີ້ຍ. ລືມ ເດີພີ່ນ້ອງ. ເອີ ປຸງຫວານກ່ອນ ເອີ ໃສ່ຄວາມຫວານ. ເດີທຸກຄົນ. ປາ ທຸກຄົນເນາະ ສາວຍິງກັບສາວເອິນ ສາວເອິນກັບສາວຍິງນະ ກິນຜູ້ລະສອງຖ້ວຍ. ອັນນີ້ຊິເປັນເຝີພີ່ນ້ອງ ກິນເຂົ້າປຽກເບິດແລ້ວ ໄດ້ມາກິນເຝີຕໍ່ບັດ. ພາກັນກິນຫຼາຍແຮງ. ສາວຍິງນະ ເພິ່ນນະເນັ້ນນ້ຳ ເພິ່ນກິນນະຈົນລົ້ນ. ປາດ ອີ່ມແຮງພີ່ນ້ອງ. ປາດ ສາວຍິງອະ ລູກທ້ອງລອຍໆ ອີ່ມແຮງ. ມີເຝີແລ້ວກໍເຂົ້າປຽກ ກິນເບິດອັນສອງຖ້ວຍເນາະ. ຖ້ວຍແລກນະເຂົ້າປຽກ ຖ້ວຍທີສອງນະເຝີພີ່ນ້ອງ. ອີ່ມແຮງ ຄຸ້ມຢູ່ພີ່ນ້ອງ ແຕ່ວ່າເຮົາຊື້ມາເຮັດກິນເອງເນາະ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວ ຍິງລີສາວລາວແດ່ເດີຈ້າ. ສຳລັບມື້ນີ້ກະສະບາຍດີ ແລະ ສະຫວັດດີຈ້າ ບາຍບາຍ.